ມາຕໍ່ EP 2 ເນາະ. ມື້ເຊົ້າຄືເຮົາໄປເສີບບາດ ແຕ່ມາຕອນສວຍເນາະ ໄພລິນຊິພາໄປເອົາເຄນ ໄປເຄນ ຫຼືວ່າໄປຖວາຍຢູ່ອີກວັດໜຶ່ງເນາະທຸກຄົນ. ໄປເບິ່ງນຳກັນເປັນແນວໃດ. ຕອນເຊົ້າຄືເຮົາໄປວັດ ໄປເສີບບາດ ຕາມຮີດຄອງປະເພນີຂອງເຮົາຫັ້ນແຫຼະ. ແຕ່ມາຕອນແລງຄືເຮົາຊິໄປຖວາຍທຽນຢູ່ຕອນສວຍນະ. ໄປທຸກຄົນ ໄປນຳດຽວ. ໄປທຸກຄົນ ລົງໄປເບິ່ງເອົາທຽນ ເອົານ້ຳດື່ມ ເອົາອັນເດີມເດີມທຸກຄົນ. ໄປ ກ່ອນໄປວັດເຮົາກໍຕ້ອງມາຊື້ເຄື່ອງສາກ່ອນ ທຽນ. ກ່ອນໄປວັດ ໄພລິນກະຊິມາແວ່ຊື້ເຄື່ອງຊື້ຂອງ ບໍ່ວ່າຊິເປັນອັນທຽນ ຫຼືວ່າເປັນຄູ່ສັງຄະທານເນາະ ແຕ່ຍັງບໍ່ຮູ້ເທື່ອວ່າເພິ່ນຊິເອົາແບບໃດເນາະ. ກໍຄືໄພລິນຊິມາແວ່ຊື້ນ້ຳ ແລ້ວກະມີເທນເນາະ ມີເທນ ແລ້ວກະມີອັນຄູ່ສັງຄະທານ. ຕອນນີ້ຍັງຕົກລົງດຽວມີທັນໄດ້ ເພາະວ່າຄືແມ່ຂອງໄພລິນເອງຫັ້ນນະ ເພິ່ນຈະໄດ້ແບບມີດອກໄຟນຳ ແຕ່ມັນບໍ່ມີເນາະ ກໍຄືເພິ່ນຂາຍເບິດແລ້ວ. ແລ້ວກະຕົ້ນກາລະພຶກກະມີເນາະທຸກຄົນເນາະ ແຕ່ຂອງໄພລິນເອງນີ້ ເຮົາກະມີເທນຢູ່ແລ້ວເນາະ ຄູ່ໜຶ່ງແລ້ວ ຊື້ໄວ້ແລ້ວເນາະ. ແລ້ວກະມີອີກຄູ່ໜຶ່ງເພື່ອເອົາເຮືອຍ່າເນາະ ໄປຖວາຍຢູ່ທາງວັດໃນ ແຕ່ອັນນີ້ເຮົາຊິເອົາອອກມາຖວາຍຢູ່ທາງວັດນອກ ກະຊິໄດ້ອອກມາຫາຊື້ເມີ ບໍ່ວ່າຊິເປັນຄູ່ສັງຄະທານ ແລ້ວກະເປັນເທນ ແລ້ວກະອັນອະເລີຫຼາຍໆຢ່າງເນາະ. ແຕ່ຕອນນີ້ເຮົາຍັງຕົກລົງດຽວມີທັນໄດ້ເນາະ ກໍຄືເຮັດຕາມຮີດຕາມຄອງ ຮີດນີ້ຄອງເຈງ ພວກເຮົາບໍ່ມີນະທຸກຄົນເອີຍ. ເຮົາມີມີ ເຮົາກໍເລີຍວ່າມາແວະຊື້ເອົາຢູ່ທາງດ້ານນອກເນາະທຸກຄົນເອີຍ. ໄພລິນກະມາແວະຊື້ຢູ່ບໍ່ກົງບໍ່ໄກດອກພີ່ນ້ອງເອີຍ ກະມາຊື້ຢູ່ທາງຕະຫຼາດເນາະ ກະຄືເປັນຕະຫຼາດນ້ອຍຢູ່ທາງນອກບ້ານນີ້ແຫຼະ ອອກມາມີໄກປານເລີເນາະທຸກຄົນເອີຍ. ກະເຮົາຊິເຂົ້າໄປວັດອີກເທື່ອໜຶ່ງເນາະ ໄພລິນກະໄດ້ປ່ຽນເຄື່ອງປ່ຽນຂອງເລີຍແລ້ວ ເປັນທີ່ຮຽບຮ້ອຍແລ້ວທຸກຄົນ. ແລ້ວກະຊິພາດຽວໄປຖວາຍນີ້ເນາະທຸກຄົນ. ຕອນນີ້ກະເປັນເວລາປະມານ 11 ໂມງແລ້ວເນາະທຸກຄົນ ຫຼືວ່າ 10 ໂມງ ເກືອບຍ່າງເຂົ້າ 11 ໂມງ 11 ໂມງຍ່າງຫັ້ນແຫຼະພີ່ນ້ອງເອີຍ. ກະຊິມີເທນຂາວ ມີຜ້າໄຕ ມີອັນເດີຫຼາຍໆຢ່າງເນາະ ເພິ່ນກະຂາຍຢູ່ຮ້ານເພິ່ນນີ້ແຫຼະທຸກຄົນເອີຍ. ກະຄືມີຫຼາຍໆຢ່າງຫຼາຍໆແນວ. ຝົນຕົກນະ ໄພລິນວ່າຕັ້ງແຕ່ມື້ເຊົ້າຫັ້ນນະ ຕອນນີ້ຍັງບໍ່ທັນແລ້ວທຸກຄົນເອີຍ. ຫຼັງຈາກທີ່ເຮົາອັນເລືອກມີໄດ້ເນາະ ເຮົາກະຊິໄປເບິ່ງຮ້ານເມີ ເພາະຢູ່ຮ້ານນີ້ມີຖືກເຈີຢູ່ດົນເຕີບພໍສົມຄວນ ແຕ່ກະຍັງມີຖືກເຈີ ເຮົາກະເລີຍໄດ້ຊື້ນ້ຳນຳເພິ່ນໄປຈຳນວນສອງແພັກເນາະທຸກຄົນ. ເອົາຕາມກຳລັງຕົວເອງເດີ ຄັນວ່າເຮົາຊິເຮັດຫຼາຍເຮົາກະເປັນທຸກເນາະ ເຮົາເຮັດນ້ອຍໆ ພໍເທົ່າທີ່ເຮົາໄຫວ ກະຄືເຮົາກະຄືມີຄວາມສຸກເນາະພີ່ນ້ອງເນາະ. ກະຄືມາອີກຮ້ານໜຶ່ງ ເຮົາກະມາເບິ່ງເອົາຄູ່ສັງຄະທານ ຫຼືວ່າຜ້າໄຕ ຫຼືວ່າຜ້າຫ້ອງນັ່ງຫັ້ນແຫຼະ ພໍດີຖືກເຈີເນາະພີ່ນ້ອງເອີຍ. ຖືກເຈີກະເລີຍວ່າຊິເອົາແບບຫັ້ນເນາະ. ເຮັດບຸນເຮົາກະເຮັດຕາມກຳລັງ ຫຼື ສັດທາຂອງເຮົາ ຕາມທີ່ເຮົາໄຫວ. ຄັນເຮັດຫຼາຍກະເຮົາມີມີ ເຮົາແຮ່ງເປັນທຸກ ແລ້ວເຮົາແຮ່ງຊິບາບໜັກຕື່ມອີກຊັ້ນນະທຸກຄົນເອີຍ. ເຮົາກະເອົາຕາມກຳລັງຂອງຕົວເອງເດີ. ໂຕຄູ່ສັງຄະທານທີ່ເຮົາເລືອກເອົາ ຫຼືວ່າເຮົາອັນເອົາມາເພື່ອໄປຖວາຍວັດຫັ້ນ ກະຊິປະມານບໍ່ແພງປານເລີ ແລ້ວກະມີຖືກປານເລີເນາະ ກະເຄິ່ງໆກາງໆເນາະ ເອົາຕາມກຳລັງຂອງຕົວເອງເລີຍເນາະ. ກະຄືຈຳນວນ 350,000 ກີບ ຫຼື ຕີເປັນເງິນໄທກະຊິຕົກຢູ່ປະມານມົງ 500 ບາດນີ້ມັ້ງ. ໄພລິນກະບໍ່ຈັກຄືດຽວ ຜູ້ໃດຮູ້ເລດເງິນກະມາຄອມເມັນບອກໄພລິນແດ່ເດີ. ແຕ່ອັນນີ້ເຮົາກະຄືເຮັດຕາມກຳລັງ ຫຼື ສັດທາຂອງຕົວເອງເນາະ. ກະຄືຂອງໄພລິນນີ້ຊິເອົາມາຖວາຍ ກະຄືຊິມີຄູ່ສັງຄະທານເປັນຜ້າໄຕ ຫຼືວ່າກະຕ່າຜ້າໄຕ ມີເຄື່ອງອະເລີຂອງອະເລີຫຼາຍໆຢ່າງເນາະ ຢູ່ທາງດ້ານໃນເນາະພີ່ນ້ອງເອີຍ. ແລ້ວກະມີທຽນໜຶ່ງຄູ່ ມີນ້ຳອີກສອງແພັກເນາະ ກະຄືເຮົາທານນ້ຳ ຫຼື ທານອັນນັ້ນ ຄືເປັນຄວາມເຊື່ອສ່ວນບຸກຄົນ ແລ້ວກະເຮັດຕາມຮີດ 12 ຄອງ 14 ຮີດນີ້ຄອງຈຽງເນາະພີ່ນ້ອງເອີຍ. ກະມີເຮົາກະໄດ້ມາ ແມ່ຄ້າເພິ່ນກະຊິຊອກຖົງມາເຊີເຮີເນາະ ກະຄືຈຳນວນເງິນ 350,000 ກີບພີ່ນ້ອງເອີຍ. ປົກກະຕິເພິ່ນຊິຂາຍ 360,000 ເພິ່ນຫຼຸດເຮີ ກະເລີຍເຫຼືອ 350,000 ກີບພີ່ນ້ອງເອີຍ. ເຮົາໄດ້ມາແລ້ວພີ່ນ້ອງເອີຍ ເຮົາກະຊິເອົາຂຶ້ນລົດເນາະພີ່ນ້ອງເນາະ. ຕອນນີ້ຝົນກະຕົກ ຕົກເນາະ ເຮົາກະຊິຍ່າງໄປຫາລົດພຸ້ນແລ້ວພີ່ນ້ອງເອີຍ. ກະປຽກແດ່ຈັກໜ້ອຍໜຶ່ງ ແຕ່ກະມີເປັນເລີຫັ້ນນະພີ່ນ້ອງເອີຍ. ມາຖວາຍເທນມື້ນີ້ກະຊິມີຢູ່ສາມຄົນ ມີປ້າຂອງໄພລິນ ແລ້ວກະແມ່ຂອງໄພລິນ ແລ້ວກະໂຕຂອງໄພລິນເອງພີ່ນ້ອງເອີຍ. ນີ້ເຮົາກະໄດ້ມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ກະຫຼັງຈາກທີ່ເຮົາເດີນທາງອອກມາຈາກຕະຫຼາດຕະລີ ໄພລິນກະມາຮອດວັດແລ້ວເນາະ ເຮົາກະເອົາຖົງຢາງອອກ ກະທາງໃນກະຊິມີເຂົ້າສານອາຫານແຫ້ງ ເປັນເຄື່ອງຖວາຍພະ ຫຼືວ່າເປັນຄູ່ສັງຄະທານແຫຼະພີ່ນ້ອງເອີຍ. ແຕ່ເຮົາຫັ້ນເລືອກເອົາໂຕທີ່ມີຜ້າໄຕ ເພາະວ່າພະເພິ່ນກະຊິໄດ້ນັ່ງຫັ້ນນະພີ່ນ້ອງເອີຍ. ກະລາຄາກະສົມມາພາຄວນ ເອົາຕາມກຳລັງທີ່ເຮົາໄຫວເນາະພີ່ນ້ອງເອີຍ. ເ ເຮົາກໍມາຮອດວັດເປັນທີ່ຮຽບຮ້ອຍແລ້ວ ຝົນກໍຕົກຢູ່ເນາະພີ່ນ້ອງເອີຍ. ເບິ່ງຊ່ອຍດຽວ ວັດວາອາຮາມ ວັດແຫ່ງນີ້ກໍຄືສວຍງາມແຮງໆ ພີ່ນ້ອງເອີຍ. ຄືຄູບາ ຫຼືວ່າຍາຄູເພິ່ນກໍໄດ້ພັດທະນາປົວແປງບົວລະບັດຂຶ້ນມາອີກຫັ້ນແຫຼະທຸກຄົນເອີຍ. ອັນນີ້ກໍເປັນວັດບ້ານຂອງພະລິນອີກແຫ່ງໜຶ່ງເນາະທຸກຄົນເນາະ ກໍຄືເພິ່ນເສີວາດຢູ່ສອງວັດນີ້ແຫຼະ ກໍຄືມີວັດໃນບ້ານກັບວັດນອກບ້ານນີ້ ແລ້ວກໍຍັງມີອີກບ່ອນໜຶ່ງຄືວັດທີ່ເພິ່ນຈູດບັ້ງໄຟ ຫຼືວ່າເປັນບຸນບັ້ງໄຟເນາະ ມັນມີສາມວັດນຳກັນເນາະພີ່ນ້ອງເນາະ. ຍ່າງມານີ້ແມ່ໄພລິນກໍໄດ້ເອົານ້ຳມາປະຢູ່ນີ້ ເພິ່ນກໍບອກວ່າເອົາໄປທາງດ້ານນັ້ນເລີຍພີ່ນ້ອງເອີຍ. ເຮົາກໍໄດ້ຍ່າງກັບໄປທາງດ້ານນັ້ນເນາະ ເພາະວ່າເຮົາມາພໍດີຍາພໍ່ ຫຼືວ່າຄູບາເພິ່ນຍັງສັນເຂົ້າຢູ່ ເຮົາກໍໄດ້ຍ່າງອ້ອມມາທາງອີກດ້ານໜຶ່ງ ກໍມີແມ່ອອກເພິ່ນມາເພນເນາະພີ່ນ້ອງ. ບ້ານໄພລິນຊິເອີ້ນວ່າມາເພນພີ່ນ້ອງ ກໍຄືມາເພນ ມາເພນ ມາຈັງຫັນແຫຼະທຸກຄົນເອີຍ. ຄັນໄພລິນເວົ້າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີ. ໄພລິນກໍຊິເອົາອັນນີ້ໄປໄວ້ຖວາຍພະເນາະ ເຮົາກໍມາພໍດີອັນນັ້ນເລີຍ ພໍດີ 11 ໂມງຕົງ ຫຼືວ່າພະເພິ່ນກຳລັງສັນເຂົ້າຢູ່ພີ່ນ້ອງເອີຍ. ເຮົາກໍໄດ້ເອົາເຄື່ອງເອົາຂອງເດີໄປປະເມນເນາະ. ອັນນີ້ກໍເປັນພາຍໃນວັດຂອງເຮົາເນາະ ກໍຄືເພິ່ນຊິເອີ້ນວ່າວັດພະບາດສຳຮອງພີ່ນ້ອງເອີຍ. ກໍຄືມີອ້າຍເອື້ອຍຢູທູບເບີເພິ່ນກໍມີຫຼາຍຄົນໃດທີ່ມາຖວາຍເຄື່ອງຢູ່ໃນວັດນີ້ເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາແລ້ວເອົາເຄື່ອງປະເມນ ໄພລິນກໍຊິມານັ່ງເມົາມ້ອຍກັບເພິ່ນຢູ່ນີ້ເນາະ ກໍມາພາກັນໂຫພາກັນມ່ວນຫັ້ນແຫຼະພີ່ນ້ອງເອີຍ. ຕາມພາສາຜູ້ເຖົ້າຜູ້ໂອ້ເພິ່ນມາວັດແມ່ເຮືອນຮາມ ບາງຄົນກໍມີເນາະພີ່ນ້ອງເອີຍ ແມ່ເຮືອນຮາມຫຼາກຫຼາຍແຮງພີ່ນ້ອງເອີຍ. ຫຼັງຈາກທີ່ຍາຄູເພິ່ນສັນເຂົ້າແລ້ວ ໄພລິນກໍຕຽມມາຖວາຍເຄື່ອງເນາະ. ຕອນຖວາຍເຄື່ອງ ໄພລິນບໍ່ມີໃຜຖ່າຍເດີ ເພາະມີຄົນຈັບກ້ອງໃຫ້. ຫຼັງຈາກທີ່ເຮົາຖວາຍເຄື່ອງແລ້ວ ໄພລິນກໍຊິເອົານ້ຳໄປຢາດເນາະພີ່ນ້ອງເນາະ ເອົານ້ຳໄປຢາດຢູ່ທາງດ້ານນອກພຸ້ນເລີຍ ຫຼືວ່າຖວາຍຄູ່ສັງຄະທານ ຖວາຍເທນເອົາເລີຍແລ້ວ ແລ້ວເຮົາກໍຢາດນັ່ງຢາດນ້ຳເອົາເລີຍແລ້ວ ໄພລິນກໍຊິເອົານ້ຳໄປຢາດຢູ່ທາງດ້ານນອກພຸ້ນເດີພີ່ນ້ອງເດີ. ກໍຄືເຮົາຢາດຢູ່ທາງນອກພີ້ເລີຍພີ່ນ້ອງ. ກໍຄືວັດນີ້ຄືງາມແຮງ ເປັນວັດພະບາດສຳຮອງ ຫຼືວ່າເປັນວັດດານອີກບ່ອນໜຶ່ງກໍວ່າໄດ້ພີ່ນ້ອງເອີຍ ຄືແບບງາມແຮງ. ສຳລັບໂຕໄພລິນເອງຄິດວ່າວັດແຫ່ງນີ້ໂຄດງາມ ແລ້ວກະຄືຄວາມເປັນຢູ່ເຢັນເປັນສຸກ ຮົ່ມໂພຮົ່ມໄຊ ແບບມັນເປັນວັດປ່າພີ່ນ້ອງ ເປັນວັດປ່າທີ່ແບບມີຕົ້ນໄມ້ ມີອະເລີຂຽວຊະອຸ່ມ ງາມໆ ພີ່ນ້ອງເອີຍ. ເບິ່ງລອບໆນຳດຽວພີ່ນ້ອງ ມັນຊິເປັນຫີນເປັນດານແບບງາມໆ ແບບນີ້ເລີຍພີ່ນ້ອງເອີຍ. ເພິ່ນກະຊິຕົບແຕ່ງອະເລີຂຶ້ນຫຼາຍໆຢ່າງ ແຕ່ຕອນນີ້ເພິ່ນກະກຳລັງສ້າງພະຢູ່ທາງດ້ານນອກຫັ້ນຢູ່ເນາະພີ່ນ້ອງເນາະ. ຫຼັງຈາກທີ່ໄພລິນຢາດນ້ຳແລ້ວເປັນທີ່ຮຽບຮ້ອຍ ໄພລິນກະຊິເຂົ້າໄປໃຫ້ຍາຄູມັດແຂນໃຫ້ຢູ່ທາງດ້ານໃນເນາະພີ່ນ້ອງເນາະ. ກະຄືເຮົາຊິຍ່າງເຂົ້າໄປໃນອີກເທື່ອໜຶ່ງ ເຮົາຢາດນ້ຳແລ້ວກະຄືຊິເຂົ້າໄປມັດແຂນນັ້ນລະພີ່ນ້ອງເອີຍ. ໄປມັດແຂນໃຫ້ຢູ່ດີມີແຮງ ແລ້ວກະເປັນມື້ເຂົ້າພັນສາເດ້ເນາະພີ່ນ້ອງເນາະ. ກະຄືແມ່ຂອງໄພລິນມັດແລ້ວ ໄພລິນກະຄ່ອຍຊິມັດເນາະພີ່ນ້ອງເນາະ. ຍາຄູເພິ່ນກະຊິມັດແຂນໃຫ້ ຫຼືວ່າຄູບານັ້ນເອງພີ່ນ້ອງເອີຍ. ກະຄືເຮັດຕາມຮີດ 12 ຄອງ 14 ຫັ້ນແຫຼະພີ່ນ້ອງເອີຍ ສືບເຊື້ອເຫຍື້ອຕໍ່ດຽວມາຕັ້ງແຕ່ບູຮານນະການແລ້ວ ກະເຮັດມາຕາມນີ້ເນາະ. ເພິ່ນພາເຮັດ ໄພລິນກະເຮັດນຳເພິ່ນມາຈົນຮອດທຸກມື້ນີ້ ເພາະວ່າເຮົາຖືສາສະໜາພຸດເນາະພີ່ນ້ອງເນາະ. ບາງຄົນເພິ່ນກະຊິບໍ່ເຂົ້າວັດ ກະຢ່າວ່າດຽວເດີພີ່ນ້ອງເອີຍ. ກະຄືຖືຄົນລະສາສະໜາກະມີເປັນເລີເນາະພີ່ນ້ອງ. ກະຄືຮັກແພງດຽວໄດ້ ຮັກແພງໝັ້ນແກ່ນ ຄືເຂົ້າໜຽວປັ້ນດຽວນີ້ແຫຼະພີ່ນ້ອງເອີຍ. ອັນນີ້ກະຄືແມ່ໄພລິນມັດແລ້ວ ຍາຄູມັດໃຫ້ແມ່ໄພລິນແລ້ວ ໄພລິນກະຊິມັດຕໍ່ເນາະ ເພື່ອເປັນສິລິມົງຄົນໃຫ້ກັບມື້ເຂົ້າພັນສາເຮົາເນາະພີ່ນ້ອງ ຫຼືວ່າເປັນມື້ງາມຍາມດີອີກມື້ໜຶ່ງທີ່ແບບມີຄວາມເຊື່ອທາງເຮົານີ້ແຫຼະພີ່ນ້ອງເອີຍ. ກະຄືມັດແຂນເພື່ອເອົາໂຊກເອົາໄຊ ໃຫ້ຢູ່ດີມີແຮງ ໃຫ້ຢູ່ເຢັນເປັນສຸກ ໃຫ້ມີແຕ່ສິ່ງດີໆເຂົ້າມາຊີວິດ ໜູນນຳຊີວິດເຮົາເນາະ. ກະຄືເຮົາມາຖວາຍເທນ ຖວາຍອັນນີ້ເນາະພີ່ນ້ອງເອີຍ ເພື່ອເປັນສິລິມົງຄົນແກ່ເຮົາເອງເນາະ. ກະຄືຄວາມເຊື່ອຫັ້ນແຫຼະພີ່ນ້ອງເອີຍ. ຖ້າໄພລິນເວົ້າຜິດພາດປະການໃດກະຕ້ອງກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ ທາງບ້ານເຮົາໝົດທຸກຄົນເລີຍ. ກະຂໍໃຫ້ທຸກຄົນເນາະ ມາຖວາຍເທນມື້ນີ້ ກະຂໍໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເງິນທອງຢ່າເຈັບຢ່າຈົນເດີພີ່ນ້ອງເດີ. ມາເອົາບຸນນຳດຽວພີ່ນ້ອງເອີຍ. ຫຼັງຈາກທີ່ໄພລິນມັດແຂນແລ້ວ ໄພລິນຍ່າງມາ ຕອນນີ້ໄພລິນກະຊິມາຍົກພະເນາະ ມັນເປັນຄວາມເຊື່ອອີກເທື່ອໜຶ່ງ. ອັນນີ້ກະແມ່ນຄວາມເຊື່ອຂອງສ່ວນໂຕ ສ່ວນບຸກຄົນ ຫຼືວ່າຫຼາຍໆຄົນເນາະ ກະຄື ໄພລິນຊິມາຍົກພະ ໄພລິນກໍໄດ້ອະທິຖານໄປ ໄພລິນຊິຍົກນຳກັນຢູ່ປະມານສາມເທື່ອເນາະ ກໍຄືອະທິຖານຄ່ຳດຽວຫັ້ນເລີຍ ຖ້າວ່າຂຶ້ນກໍແມ່ນຖືວ່າເຮົາຊິໄດ້ຕາມຄວາມມຸ່ງມາດປາດຖະໜາທີ່ເຮົາອັນນັ້ນໄວ້ເນາະ. ແຕ່ຖ້າວ່າມີບາງຄົນເພິ່ນກໍຍົກມີຂຶ້ນເດ້ພີ່ນ້ອງ ມີບາງຄົນເພິ່ນກໍຍົກມີຂຶ້ນ ຄືຫຼາຍໆຄົນເນາະມາຍົກ ບາງຄົນຍົກມີຂຶ້ນໜັກຄືກັນເດີນີ້ ແຕ່ບາງຄົນຄືໄພລິນຍົກນີ້ນະ ຄືເບົາ ເບົາພີ່ນ້ອງເອີຍ. ໄພລິນອະທິຖານອັນສາມເທື່ອ ສາມເທື່ອກໍຄືແບບຍົກຂຶ້ນເບິດທັງສາມເທື່ອເລີຍພີ່ນ້ອງເອີຍ. ອະທິຖານກໍຄືໄພລິນບໍ່ໄດ້ອະທິຖານເລີຍ ໄພລິນອະທິຖານແຕ່ໂຕເກົ່າ ຄືຍົກຂຶ້ນທັງສາມເທື່ອເລີຍພີ່ນ້ອງ. ຖ້າຜູ້ໃດອັນກໍລອງຍົກເບິ່ງເດີພີ່ນ້ອງເດີ. ອັນນີ້ກໍເປັນຄວາມເຊື່ອອີກຢ່າງໜຶ່ງ ກະແນວເລີກກໍຕ້ອງອັນຮັບຊົມໄດ້ອັນຄວາມພິຈາລະນະຍານໃນການຮັບຊົມແຫຼະພີ່ນ້ອງເອີຍ. ໄພລິນອັນນັ້ນແລ້ວ ໄພລິນກໍຊິກົ້ມກາບເນາະ ນົບເພິ່ນສາມເທື່ອ. ອັນທາງນີ້ກໍຊິ ບ່ອນເຮົາຫັ້ນກໍຊິເປັນຮອຍພະບາດເນາະ ພະບາດສຳຮອງພີ່ນ້ອງເອີຍ. ຕອນນີ້ໄພລິນກະເຮັດແລ້ວເປັນທີ່ຮຽບຮ້ອຍ ເຮົາກະຊິຍ່າງໄປຫາລົດເພື່ອກັບເມືອເຮືອນເມືອຊານ ຫຼືວ່າເຮົາຖວາຍເທດແລ້ວ ໄພລິນກະຊິຍ່າງເມືອເຮືອນເນາະພີ່ນ້ອງເນາະ. ເບິ່ງວັດວາອາຮາມກໍຄືແບບສວຍງາມແຮງພີ່ນ້ອງເອີຍ. ຕອນນີ້ເພິ່ນກຳລັງສ້າງກຳລັງສາເດີພີ່ນ້ອງ ທ່ານເລີຍຢາກມາອັນຮ່ວມກິນຮ່ວມທານ ຫຼືວ່າຢາກສ້າງຢາກສາ ໄພລິນກະຂໍເຊີນຊວນພີ່ນ້ອງທຸກຄົນເດີ ຜູ້ໃດຢາກກິນຢາກທານ ຢາກຮ່ວມສ້າງຮ່ວມສານຳວັດວາອາຮາມແຫ່ງນີ້ກະມາໄດ້ເດີ. ວັດນີ້ຊິຕັ້ງຢູ່ອັນບ້ານຊົມຊື່ນເນາະພີ່ນ້ອງ ຫຼືວ່າບ້ານຫ້ວຍຄູນ ທາງເຂົ້າບ້ານຊົມຊື່ນ ແຕ່ກະເປັນວັດຊົມຊື່ນຫັ້ນແຫຼະພີ່ນ້ອງເອີຍ. ກະສາມາດມາກິນມາທານ ມາຮ່ວມສ້າງຮ່ວມສານຳເພິ່ນໄດ້ນີ້ທຸກຄົນ. ເພິ່ນກຳລັງຊິສ້າງພະຂຶ້ນມາ ຫຼືວ່າພະນັ່ງພະນອນຢູ່ທາງດ້ານນີ້ເນາະພີ່ນ້ອງເນາະ. ດຽວໄພລິນເອົາໃຫ້ເບິ່ງເນາະ. ອັນນີ້ກໍເປັນຄ່າວໆຂອງວັດເນາະພີ່ນ້ອງເນາະ ກໍຄືນີ້ເພິ່ນກຳລັງສ້າງກຳລັງສາໂຕທີ່ມີພະນັ່ງພະນອນ ພະວັນຈັນວັນສຸກກັນເດີ. ໄພລິນກໍມີຮູ້ຄືດຽວເນາະ ຖ້າຜູ້ໃດຮູ້ຄວາມຮູ້ຫຼາຍກໍສາມາດຄອມເມັນບອກໄພລິນແດ່ເດີພີ່ນ້ອງເດີ. ອັນນີ້ກໍເປັນບັນຍາກາດລອບໆວັດເນາະພີ່ນ້ອງເນາະ. ໄປ ໄພລິນຂໍໂຕກັບເມືອເຮືອນສາກ່ອນພີ່ນ້ອງເອີຍ. ທຸກຄົນ ຕອນນີ້ເຮົາກໍຮອດເຮືອນແລ້ວເນາະ ໄປຖວາຍທີ່ຖວາຍອັນເດີມາແລ້ວ ກະມີບາງຊ່ວງບາງຕອນທີ່ເຮົາລືມກົດອັດ ກໍຄືຕອນຖວາຍເທດຫັ້ນແຫຼະເນາະທຸກຄົນ ແລ້ວກໍບໍ່ມີຄົນອັນນັ້ນໃຫ້ແດ່ ກໍເລີຍວ່າ ທຸກຄົນ ໄປ EP 2 ກໍຊິປິດໄວ້ພຽງເທົ່ານີ້ ຫຼືຊິຈົບຄລິບໄວ້ພຽງເທົ່ານີ້ ເອົາໄວ້ເຈີກັນເມື່ອຄລິບໜ້າ. ກໍຢ່າລືມຝາກກົດໄລ ກົດແຊ ກົດຫົວໃຈ ເພື່ອເປັນກຳລັງໃຈໃຫ້ເຮັດຄລິບເມື່ອໆອອກມານຳເດີທຸກຄົນເດີ. ໄວ້ເຈີກັນເມື່ອຄລິບໜ້າ ສຳລັບຄລິບນີ້ຂໍເອີ່ຍຄຳວ່າ ບາຍບາຍ.